ຄາເຟຍົນໃຫຍ່ ຊີສຕາ ແອນ ຟໍເຣັສ ຣີສອດ ຈັງຫວັດສະກົນນະຄອນ ປະເທດໄທ. ເຂົ້າມາເຮົາກໍຊິເຫັນແມ່ໃຫຍ່ເງີຍໜ້າຮັບ UV ເຕັມໆເລີຍ. ມື້ນີ້ພວກເຮົາຊິເດີນທາງໄປທີ່ວຽງຈັນ ໂດຍລອງໃຊ້ເສັ້ນທາງປະເທດໄທ ກໍເລີຍໄດ້ມາລອງແວ່ກິນເຂົ້າ. ບັນຍາກາດໃນຮ້ານອາຫານບອກໄດ້ເລີຍວ່າຫຼູຫຼາໝາເຫົ່າແຮງ. ໄດ້ມາກິນເຂົ້າຢູ່ທີ່ປະເທດໄທທັງທີ ເມນູຍອດຮິດທີ່ຂາດບໍ່ໄດ້ກໍຄືຕົ້ມຍຳກຸ້ງ ແລະພວກເຮົາກໍສັ່ງອີກຫຼາກຫຼາຍຢ່າງເນາະ. ອາຫານບອກໄດ້ເລີຍວ່າມີແຕ່ແນວແຊບໆເດີ. ຫຼັງຈາກກິນເຂົ້າເຊັກບິນແລ້ວ ເຮົາກໍຊິໄດ້ຄູປອງໂປຣໂມຊັນເດີ. ຄູປອງໂປຣໂມຊັນນີ້ແມ່ນສາມາດແລກອາຫານເຄື່ອງດື່ມຟຣີໄດ້ໜຶ່ງເຊັດ ຢູ່ເທິງຄາເຟຍົນໃຫຍ່ພຸ້ນລະ. ເອີນາ ລືມບອກວ່າ ຄາເຟນີ້ຈະມີຄ່າເຂົ້າຄົນລະ 200 ບາດເດີ, ແຕ່ປີ້ເຂົ້ານະ ສາມາດໄປແລກອາຫານເຄື່ອງດື່ມໄດ້ໜຶ່ງເຊັດ. ແຕ່ໃນກໍລະນີພວກເຮົາມາເປັນລູກຄ້າກິນເຂົ້າຢູ່ຮ້ານອາຫານ ແມ່ນພວກເຮົາໄດ້ເຂົ້າໄປຟຣີເດີ. ເຂົ້າມາບໍລິເວນຄາເຟ ເຮົາກໍຊິເຫັນຍົນລຳບັກໃຫຍ່ຕັ້ງສະຫງ່າຢູ່ກາງເດີ່ນ ພ້ອມທັງຮູບປັ້ນແມ່ໃຫຍ່ຮິບເຕີ ໂຄດເທ່ເລີຍຢູ່ກາງເດີ່ນນີ້ນະ. ດຽວເຮົາຊິພາຂຶ້ນໄປເທິງບໍລິເວນຄາເຟ. ຂຶ້ນມາເຮົາກໍຊິເຫັນເປັນໂຕະຕັ່ງໃຫ້ນັ່ງເປັນໂຊນຕ່າງໆໃນຕົວເຄື່ອງບິນເນາະ ແລ້ວກໍຈະມີເປັນໂຊນເທິງໜ້າ ເປັນຫົວເຮືອ ເປັນບ່ອນກັບຕັນຄົນຂັບ ເຮົາສາມາດເຂົ້າໄປຖ່າຍຮູບໄດ້ ແລະບໍລິເວນທ້າຍເຮືອກໍຈະເປັນໂຊນຄາເຟ ແລະຮ້ານອາຫານເນາະ. ເຮົາເອົາປີ້ນັ້ນແຫຼະມາແລກເອົາອາຫານ ແລະເຄື່ອງດື່ມໄດ້ຢູ່ນີ້ເລີຍ. ຢູ່ສະຖານທີ່ນີ້ນອກຈາກຈະມີບ່ອນຖ່າຍຮູບຫຼາກຫຼາຍໃຫ້ແລ້ວ ກໍຍັງມີກິດຈະກຳໃຫ້ເດັກໆເລືອກຫຼິ້ນຢ່າງເພີດເພີນ. ຜູ້ໃດມີລູກນ້ອຍຫອຍສັງ ບອກໄດ້ເລີຍວ່າເຂົາຈົນສໍ້ບໍ່ຢາກເມືອພຸ້ນລະ. ຜູ້ໃດໄດ້ກາຍໄປກາຍມາກໍຢ່າລືມແວ່ເຊັກອິນຖ່າຍຮູບໄດ້. ໄປລະເດີ ບາຍບາຍ.